ຕໍ່ມາແມ່ນເຮົາຈະເລີ່ມເຮັດຈາກໂຕ migration ກ່ອນເນາະ, ເຊິ່ງເຮົາຈະເຮັດ migration table user ກ່ອນ. Migration ແມ່ນຫຍັງ? Migration ແມ່ນການທີ່ເຮົາຈະ create table ນີ້ແຫຼະ, ເຮົາຈະ create table ແລ້ວໃຊ້ຄຳສັ່ງໃນການ migrate ຄຳສັ່ງເພື່ອໄປສ້າງ table ໃນ database ໃຫ້ເຮົາ. ຈະຄລິກຂວາສ້າງໂຟນເດີ ອັນນີ້ສ້າງເປັນ common ແລ້ວກະສ້າງໂຟນເດີຊື່ວ່າ infrastructure ນີ້ເຮົາກໍໃສ່ເປັນ constant ນີ້ສ້າງຊິພາໄວ້ກ່ອນ. ມີ infrastructure ເຮົາຈະມີ database ເຮົາຈະເຮັດເລື່ອງ seeder ກ່ອນ. Database type ORM ມີ ຫຼືວ່າບໍ່ມີກໍໄດ້ ເຮົາບໍ່ໃສ່. ແລ້ວຢູ່ໃນ database ເຮົາກໍສ້າງ data source ເຮົາຈະ copy code ມາ ຄື data source ນີ້ເຮົາຈະ copy ມາ. ແຕ່ວ່າກ່ອນເຮົາຈະ copy ນີ້ ເຮົາຂໍໄປຕິດຕັ້ງອັນ package ມັນກ່ອນ. Package ທີ່ເຮົາຕ້ອງໄດ້ໃຊ້ມີສີ່ຫ້າໂຕ ທີ່ເຮົາຕ້ອງໄດ້ໃຊ້ກ່ອນ. ເຮົາຈະເກັບໄວ້ໃນນີ້. ເຮົາຈະຕິດຕັ້ງອັນ TypeORM ກັບ PG ນີ້ແມ່ນ Postgres ນີ້ແຫຼະ. ເຮົາຈະບໍ່ໃຊ້ MySQL ເຮົາຈະໃຊ້ Postgres ຖານຂໍ້ມູນເຮົາ. ເຮົາກໍຕິດຕັ້ງ TypeORM ແລ້ວກະ PG ຫຼືວ່າ Postgres ເວີຊັນ 8 ນີ້ TypeORM ເວີຊັນ 11. ອັນນີ້ແມ່ນ Nest.js config ເຮົາຈະໃຊ້ອັນນີ້ config ເລື່ອງຂອງ .env ຕິດຕັ້ງໄປ. ສ່ວນອັນນີ້ແມ່ນເຮົາຈະໃຊ້ໃນການພວກ install ນີ້ແມ່ນໃຊ້ໃນການ hash ລະຫັດຜ່ານ ອັນນີ້ຕິດຕັ້ງໄປ. ຕໍ່ມານີ້ກະ Moment ໃຊ້ format ພວກ time zone ຫັ້ນ ເລື່ອງເວລາ ຈັດການເລື່ອງເວລານີ້ນະ. ນີ້ກໍຕິດຕັ້ງໄປ. ນີ້ກໍຕິດຕັ້ງ .env ທຸກ package ທີ່ເຮົາຕິດຕັ້ງຫັ້ນ ສັງເກດມັນຈະຢູ່ໃນນີ້ເນາະ .env ພວກນີ້ pgadmin TypeORM ທຸກຢ່າງຈະມາຢູ່ໃນນີ້ ແລ້ວກໍຈະບອກວ່າເວີຊັນໃດທີ່ເຮົາຕິດຕັ້ງໄປແຕ່ລະອັນ. ແລ້ວຈະຕິດຕັ້ງແລ້ວ ເຮົາຫັ້ນຈະ copy ໄຟລ໌ນີ້ມາ. ORM ນີ້ເຮົາຍັງບໍ່ມີ ດຽວໄປສ້າງກ່ອນ. ORM ເຮົາຈະສ້າງແມ່ນ ເຮົາຈະໃສ່ໂຟນເດີຊື່ວ່າ entity ແລ້ວ entity ເຮົາຈະສ້າງໄຟລ໌ຊື່ວ່າ user.orm ອັນນີ້ແມ່ນ ORM ເຮົາ ORM ເຈົ້າສ້າງ ORM ກ່ອນ ເພາະເຮົາໃຊ້ ORM ໃນການຈັດການຖານຂໍ້ມູນເນາະ table ເຮົາ. ບາດນີ້ເຮົາຕ້ອງສ້າງ ORM ກ່ອນ ແລ້ວເຮົາຈະໃຊ້ຄຳສັ່ງ build ຫຼືວ່າ run ໄອ້ໂຕ ORM ຫັ້ນໄປເປັນໂຄດທີ່ເປັນ MySQL ແລ້ວເຮົາຈຶ່ງໃຊ້ຄຳສັ່ງ run ໂຕ MySQL ນະ ເພື່ອສ້າງ table ເຂົ້າໄປໃນ database ເຮົາ. ອັນນີ້ເປັນຫຼັກການຂອງໄອ້ໂຕພາສາ Nest ບໍ ຫຼືວ່າເປັນ TypeORM ແຫຼະ ມາເຮັດຈັ່ງຊີ້. ເຮົາກະສ້າງໄດ້ entity ແລ້ວກະສ້າງ user copy ອັນນີ້ໄປ ເຮົາມີລະ copy ມາ ໄດ້ຂໍ້ມູນມາ. ນີ້ແມ່ນ add entity ມັນຊື່ table ເຮົາ ເຮົາໃສ່ຊື່ວ່າ user. ອັນນີ້ແມ່ນ class entity ເຮົາ ເຮົາໃສ່ວ່າ user ORM entity ໃສ່ຈັ່ງໃດກໍໄດ້. ແຕ່ບ່ອນນີ້ຫັ້ນແມ່ນໂຕທີ່ເປັນຊື່ table ອັນນີ້ແມ່ນຊື່ ORM ເຮົາ ເຮົາໃສ່ຈັ່ງໃດກໍໄດ້. ແຕ່ວ່າເວລາເຮົາຊິບັນທຶກແກ້ໄຂດຶງຂໍ້ມູນຕ່າງໆ ເຮົາຈະອ້າງມາຫາໂຕນີ້ ແລ້ວມັນຈະຮູ້ວ່າມັນຕ້ອງໄປດຶງຂໍ້ມູນ ຫຼືວ່າໄປເຮັດຫຍັງກ່ຽວກັບ table ນີ້ ມັນຈະຮູ້ເອງ. ອັນ ອັນນີ້ມັນເຮົາເຮັດມາເພື່ອເຮົາໃຊ້ຢູ່ຝັ່ງເຮົາ, ອັນນີ້ມັນຢູ່ຝັ່ງ database ເປັນຊື່ table. ອັນນີ້ກໍ add column ກໍບອກວ່າປະເພດຂອງ username ນີ້ມັນວາຊາເນາະ, length ມັນເທົ່າໃດ, nullable ກໍຄືວ່າງໄດ້ບໍ່ ຫຼື ບໍ່ໄດ້. ຖ້າວ່າ nullable ສອງຈ້ຳ true ກໍຄືວ່າງໄດ້, ເວລາບັນທຶກຂໍ້ມູນໄປ ສົ່ງໄປກໍໄດ້, ບໍ່ສົ່ງກໍໄດ້. ແຕ່ຖ້າວ່າບໍ່ມີ nullable ເປັນຈັ່ງຊີ້ ສົມມຸດນະ ເວລາສົ່ງຕ້ອງມີ, ຖ້າບໍ່ມີ error. ອັນນີ້ກໍ nullable, nullable ກໍ length ມັນ, ອັນນີ້ກໍ type ມັນ password ຕ່າງ. ຫຼັງຈາກນັ້ນ ເຮົາຫັ້ນຊິ import ມັນມາ, ລືມອັນນີ້ກ່ອນ. ເຮົາຊິ import ມາຈາກ ThaiORM entity ແລ້ວກໍ user.orm ໄຟລ໌ນີ້. ນີ້ແມ່ນ bearer. ຫຼັງຈາກຈັ່ງຊີ້ແລ້ວລະ ຕໍ່ໄປແມ່ນເຮົາຈະເຮັດຈັ່ງໃດ? ເຮົາຫັ້ນຈະໄປເຂົ້າຢູ່ໃນ package JSON ເລື່ອນມານີ້ ແລ້ວກໍຈຸດ ໄປ copy ເອົານີ້ມາ. ປິດນີ້ກ່ອນ. ອັນນີ້ແມ່ນ ThaiORM ໃຫ້ມັນສາມາດໃຊ້ຄຳສັ່ງ th node ໄດ້ ໃນການ run generate ໄອ້ໂຕ ThaiORM ເຮົາໄປເປັນໂຄດ MySQL ຫັ້ນ. ລະອັນນີ້ຫັ້ນເຮົາບໍ່ໄດ້ໃຊ້ ເຮົາປະໄວ້ນີ້, ແຕ່ວ່າໂຕທີ່ເຮົາຈະໃຊ້ແມ່ນໂຕນີ້ migration ສອງຈ້ຳ generate. ຖ້າເຮົາ run ໂຕນີ້ປຶບ ມັນຈະໃຊ້ຄຳສັ່ງ pnpm run ThaiORM migrate ສອງຈ້ຳ generate ຂີດ d ເນາະ. ອັນນີ້ແມ່ນຄຳສັ່ງຂອງມັນ, ມັນໃຊ້ໃນການ generate migration ເຮົາ. ບາດນີ້ຫັ້ນຕຳແໜ່ງທີໜຶ່ງແມ່ນບອກວ່າເຮົາຈະ generate ໄຟລ໌ໃດ ຢູ່ໂຟນເດີໃດ. ເຮົາຈະບອກວ່າເຮົາຈະ generate ຢູ່ໃນ src ນີ້ແຫຼະ ແລ້ວໂຟນເດີ common ກະຈັ່ງຊີ້. ຕໍ່ໄປກະ infrastructure ແລ້ວກະ database ແລ້ວກະຊື່ວ່າ data source ອັນນີ້ກະ database ແລ້ວກະ data source.ts. ແລ້ວບາດນີ້ເຮົາຈະເອົາໄຟລ໌ນີ້ຢູ່ໃນໂຟນເດີນີ້ໄປ generate. ຫຼັງຈາກ generate ໄດ້ແລ້ວ ເຈົ້າຊິສ້າງໂຟນເດີໃດ ແລ້ວເອົາໄຟລ໌ທີ່ generate ຫັ້ນໄປໄວ້ຢູ່ໃນຫັ້ນ. ແລ້ວໄຟລ໌ທີ່ generate ເຮົາຈະອ້າງຊື່ ໃສ່ຊື່ຈັ່ງໃດ? ກໍຄືຕຳແໜ່ງທີສອງນີ້ ເຮົາບອກວ່າຫຼັງຈາກທີ່ເຮົາ gen ຈາກໄຟລ໌ນີ້ ຢູ່ໂຟນເດີນີ້ ນີ້ ນີ້ ແລ້ວໃຫ້ມັນເອົາໄປໄວ້ຢູ່ໃນໂຟນເດີ src common infrastructure database migration ຄືບໍ່ ຢູ່ນີ້ບໍ່ມີ migration ແຕ່ມັນຊິສ້າງ auto ໃຫ້ ມັນຊິສ້າງເອງຢູ່ໃນ database ນີ້ ຊື່ວ່າ migration ແລ້ວກະຊື່ໄຟລ໌ຊື່ວ່າ update-schema ແລ້ວທາງໜ້າມັນກະຊິ generate ເລກຕົວໜຶ່ງໃຫ້. ອັນນີ້ຫັ້ນມັນຈະ ຕຳແໜ່ງທີໜຶ່ງແມ່ນເອົາໄຟລ໌ໃດໄປ gen ຕຳແໜ່ງທີສອງມັນ gen ແລ້ວເອົາໄປໄວ້ຢູ່ໂຟນເດີໃດ ສ້າງໂຟນເດີໜຶ່ງມາໃຫ້ ຊື່ວ່າ migration ແລ້ວກະເອົາໄຟລ໌ ອັນນີ້ມັນອ້າງວ່າຊື່ໄຟລ໌ມັນ. ຫຼັງຈາກເຮັດແລ້ວ ອັນນີ້ເຮົາຕ້ອງອ້າງໃຫ້ຖືກເດ້. ອັນນີ້ຊື່ໂຟນເດີພວກນີ້ ພວກນີ້ຫັ້ນເປັນຄຳສັ່ງມັນ ແຕ່ສຳຄັນແມ່ນຈຸດນີ້ ຈຸດທີໜຶ່ງນີ້ແມ່ນຊື່ໂຟນເດີ ຊື່ໄຟລ໌ເຮົາທີ່ເຮົາຢູ່ ອັນນີ້ຕ້ອງອ່ານ path ໃຫ້ຖືກ. ແລ້ວເວລາຊິ gen ແລ້ວ ແລ້ວເອົາໄວ້ໄວ້ຢູ່ໃສ ກໍຕ້ອງອ້າງ path ໃຫ້ຖືກ. ນີ້ເຮົາກໍໃສ່ pnpm run ແລ້ວກໍ enter ຖ້າໄດ້ກໍຊິໄດ້ໂຟນເດີ migration ມາ ແລ້ວກໍມີໄຟລ໌ຕົວໜຶ່ງມາຢູ່ນີ້. ມັນ error ຍ້ອນເຮົາບໍ່ໄດ້ສ້າງອັນໂຟນເດີ ເຮົາບໍ່ໄດ້ສ້າງອັນ .env. ເຮົາຄລິກຢູ່ນອກນີ້ກໍໄດ້ ຫຼືວ່າປິດອັນນີ້ ແລ້ວກໍຄລິກຢູ່ນີ້ .env ແລ້ວໄປ copy env ເຮົາມາ. ອັນນີ້ກໍຂຶ້ນກັບຂອງແຕ່ລະຄົນ. ຂອງເຮົາແມ່ນເຮົາໃສ່ Postgres ລະຫັດຜ່ານເຮົາບໍ່ມີ user ເຮົາກໍບໍ່ມີ ຖານຂໍ້ມູນເຮົານະ. ອັນນີ້ມັນຂຶ້ນກັບແຕ່ລະຄົນ. ອັນນີ້ເຮົາກໍບໍ່ມີ ເຮົາກໍໃສ່ຈັ່ງຊີ້. ອັນນີ້ຖ້າວ່າໃຜທີ່ໃຊ້ອັນ MySQL ກໍໃສ່ເປັນ port 3306 ແຕ່ເຮົາໃຊ້ Postgres ເຮົາກໍໃສ່ເປັນ 5432. ອັນນີ້ກໍຊື່ database ເຮົາ ອັນນີ້ກໍ username ລະຫັດຜ່ານເຮົາບໍ່ມີ ເຮົາກໍໄປສ້າງ database. ຫຼັງຈາກນັ້ນແລ້ວລະເປີດມາ ນີ້ມັນ Postgres ເຮົາ apply course ຊື່ທີ່ເຮົາສ້າງ apply course ນີ້ຕ້ອງແມ່ນຊື່ຄືກັບອັນນີ້ ອັນນີ້ ບ່ອນນີ້ ອັນນີ້ມັນຊື່ database ກັບຕົວເມື່ອກີ້ເຮົາສ້າງ ຢູ່ນີ້ ນີ້ ສ້າງໃຫ້ຖືກ. ແລ້ວຫຼັງຈາກນັ້ນຫັ້ນ ເຮົາຣັນຄຳສັ່ງນັ້ນປຶບ ມັນຊິມາຫາໄຟລ໌ນີ້ ແລ້ວມັນຊິມາຣັນຄຳສັ່ງພວກນີ້ເພື່ອເຈເນເຣດໃຫ້ເຮົາ. ລອງຣັນໃໝ່. ຖ້າເຫັນຈັ່ງຊີ້ບໍ່ເອີເຣີເນາະ ມັນກໍຊິໄດ້ ສັງເກດມັນຊິສ້າງໂຟນເດີໄມເກຣຊັນມາ ແລ້ວກໍມີໄຟລ໌ມາ. ອັນນີ້ເຮົາກົດເຊບ ມັນຈັດຟໍແມັດໃຫ້ກໍບໍ່ແດງລະ. ອັນນີ້ມັນຈະເອົາ ORM ນີ້ທີ່ເປັນຈັ່ງຊີ້ ໄປເຈເນເຣດໄດ້ໂຄດທີ່ເປັນ MySQL ກະ create table user ແລ້ວມີ ID ມີ username ເປັນ character ວາຊາ 255 ອີເມວ ອີ່ຫຍັງຕ່າງໆ ກໍຊິເຈນເປັນໂຄດຫັ້ນ ແລ້ວກໍເຮັດພວກ primary key ຕ່າງໆ ເອົາຈາກ TypeORM ມາເຈນຈັ່ງຊີ້ ແລ້ວຈະໃຊ້ຄຳສັ່ງເອົາຕົວນີ້ຫັ້ນ ຣັນເພື່ອໄປເຂົ້າກັບຖານຂໍ້ມູນເນາະ. ອັນນີ້ຫັ້ນ ຫຼັງຈາກນີ້ແລ້ວ ເຮົາໄປເຮັດຫຍັງຕໍ່ ຄືເຂົ້ານີ້ package json ໄປໃສ່ອັນນີ້ ເຮົາຈະໃຊ້ຄື pnpm run TypeORM ແລ້ວກໍ migration ສອງຈ້ຳ run ຂີດ d. ອັນນີ້ກໍຄຳສັ່ງໃນການ migration ຣັນມັນ ເພື່ອເອົາໂຄດທີ່ເຮົາເຈເນເຣດມາຫັ້ນ ຣັນເຂົ້າໄປໃນດາຕາເບສເຮົາ ເພື່ອສ້າງອັນເທເບິນ. ແລ້ວເຮົາຊິເອົາໄຟລ໌ໃດມາຣັນ ກໍຄືໄຟລ໌ນີ້ common ແລ້ວກໍ database data source ກໍໄຟລ໌ເກົ່າຫັ້ນແຫຼະ. ແລ້ວມັນຊິຮູ້ໄດ້ຈັ່ງໃດ? ມັນກໍຮູ້ຈາກອັນນີ້ ມາຮູ້ຈາກ migration ນີ້ວ່າມັນຕ້ອງໄປຣັນຢູ່ໂຟນເດີໃດ ແລ້ວກໍໄຟລ໌ໃດ ມັນຈະຮູ້ເອງ. ເຮົາກໍຈະ pnpm run migration run ອັນນີ້ແມ່ນໄດ້ລະ. ເຮົາສັງເກດໄດ້ນີ້ ມັນຈະຣັນໄດ້ ແລ້ວໄປເບິ່ງຢູ່ຖານຂໍ້ມູນ ກໍຊິເຫັນເທເບິນເຮົາ refresh schema ເທເບິນນີ້ກໍຈະເຫັນ user ກັບ migration ມາ. migration ມັນສ້າງເອງ ດ້ວຍຄຳສັ່ງອັນເຮົາໃຊ້ TypeORM ຫັ້ນ ມັນຊິສ້າງເທເບິນນີ້ມາໃຫ້. ແລ້ວຢູ່ໃນເທເບິນນີ້ ມັນຫັ້ນຊິເກັບຂໍ້ມູນເນາະ ID ນີ້ ແລ້ວກໍ timestamp ແລ້ວກໍອັນນີ້ມັນຊື່ ມັນຈະເກັບ update schema ກັບ 1755711 ມາເກັບອັນນີ້ແຫຼະ ນີ້ 1755711 update schema ເກັບລະຫັດຕົວນີ້ໄວ້ໃນນີ້. ແລ້ວຖ້າວ່າເຈົ້າ migrate ໃໝ່ ມັນກໍຊິກວດວ່າອັນນີ້ຫັ້ນມັນເຄີຍ insert ໄປແລ້ວ ຫຼືວ່າເຄີຍຣັນໄປແລ້ວ ມັນຈະບໍ່ຣັນໃຫ້. ອັນນີ້ຊື່ຕົວນີ້ກັບອັນນີ້ກໍອັນດຽວກັນ. ມັນຈະຮູ້ວ່າ ໂອ້ ອັນນີ້ຫັ້ນເຄີຍຖືກຣັນໄປແລ້ວ ມັນຈະບໍ່ຣັນ. ຖ້າວ່າເປັນຕົວເກົ່າ ມັນຈະບໍ່ຣັນຊ້ຳ ມັນຈຶ່ງບໍ່ error. ອັນນີ້ມັນຈະເຮັດເອງ. ແລ້ວບັດນີ້ຫັ້ນ table user ເຮົາແມ່ນ user ທີ່ເຮົາເຮັດນັ້ນແຫຼະ. ນີ້ມັນຈະມີ table user ມີ name ອີເມວ ລະຫັດຜ່ານ ເປັນພວກນີ້ ພວກນີ້ທີ່ມັນສ້າງຫັ້ນ ແລ້ວກໍເຈນມາເປັນໄຟລ໌ MySQL ນີ້ ແລ້ວກໍໃຊ້ຄຳສັ່ງເມື່ອກີ້ run migration run ຫັ້ນ ເພື່ອເອົາພວກນີ້ຫັ້ນຣັນເຂົ້າໄປໃນ database ເຮົາ ກໍຊິໄດ້ table ນີ້ມາ. ອັນນີ້ມັນມາ migration ອັນນີ້ຖືວ່າ migration ເຮົາຜ່ານລະ ບໍ່ໄດ້ມີ error ຫຍັງເນາະ.